ເຈົ້າ ສະບາຍດີທຸກທ່ານ ສະບາຍດີທຸກຄົນທຸກທ່ານເລີຍເນາະ ທີ່ວ່າເຂົ້າມາເບິ່ງຊ່ອງຢູທູບຂອງຂ້າພະເຈົ້າໃນຕອນນີ້ເນາະ. ມາໃນວິດີໂອນີ້ ວັນໄຊແຊກໍຈະມາແນະນຳວິທີການເບິ່ງຢູທູບທີ່ວ່າເຕັມຕາແບບ HD ເລີຍ. ເຊື່ອເຫຼືອເກີນວ່າທຸກທ່ານເນາະ ທຸກຄົນທີ່ວ່າເຂົ້າໄປເບິ່ງຢູທູບແລ້ວມີບັນຫາ ເອີ້ນວ່າພາບມົວ ພາບບໍ່ແຈ້ງ ເບິ່ງບໍ່ໄດ້ໃຈ ອາດຈະເປັນການເບິ່ງກາຕູນ ຫຼືວ່າເບິ່ງໜັງ MV ເບິ່ງພາບຣີວິວ ເບິ່ງການທ່ອງທ່ຽວ ໂອ້ຍ ມັນບໍ່ສະໃຈເວີຍ ມັນມົວ. ເຮົາຈະແກ້ແບບໃດເນາະ? ກໍງ່າຍໆເນາະ ເຮົາຈະຕົວຢ່າງໃຫ້ເຫັນເນາະ ຖ້າວ່າມັນມົວ ມັນຈະເປັນແບບໃດ. ບາງເຄື່ອງເນາະ ມັນຈະຫຼິ້ນອັດຕະໂນມັດ ຖ້າເຮົາບໍ່ປັບ ມັນກໍບໍ່ແຈ້ງໃຫ້ເຮົາແທ້ແນ່ນອນເນາະ ເຮົາຕ້ອງເຂົ້າໄປປັບເອງເນາະ. ຖ້າວ່າໃຜທີ່ບໍ່ຮູ້ວິທີປັບ ກໍຕິດຕາມໄປພ້ອມໆກັນເລີຍເນາະ ແລ້ວເຮົາຈະຣີວິວວ່າມັນເປັນແບບໃດໃນການທີ່ບໍ່ແຈ້ງເນາະ. ເຂົ້າໄປວິດີໂອຕົ້ນນີ້ ລອງຫຼິ້ນເບິ່ງ ແຈ້ງບໍ່? ໂອ້ຍ ປະມານນີ້ເນາະ ເດ ໂອ້ ບໍ່ແຈ້ງແມ່ນບໍ່? ເດ ພາບມົວເດ ໂອ້ ບໍ່ແຈ້ງແບບນີ້ ມັນເບິ່ງແລ້ວບໍ່ໄດ້ໃຈແມ່ນບໍ່? ສະນັ້ນວິທີແກ້ກໍງ່າຍໆເນາະ ເຮົາຈະເຮັດແບບໃດ ກໍຄື ດຽວເຮົາຂໍຢຸດວິດີໂອກ່ອນເນາະ ຢຸດ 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 ປຶບເນາະ. ສັງເກດເຫັນບໍ່? ຢູ່ທາງຂວາມືເນາະ ມັນຈະມີສາມຈ້ຳເນາະ ເມັດສາມຈ້ຳ ເມັດສາມຈ້ຳໂຕນີ້ແຫຼະ ເຮົາກໍຄລິກເຂົ້າໄປໂຕນັ້ນເນາະ. ມັນຈະມີຫ້າເມນູໃຫ້ເຮົາເຫັນເນາະ ກໍຄືລາຍງານຄຸນນະພາບຄວາມເລັວໃນການຫຼິ້ນ, ຮັບຊົມໃນ VR, ຄວາມຊ່ວຍເຫຼືອ ແລະ ຄວາມຄິດເຫັນເນາະ. ໃຫ້ເຮົາເລືອກເມນູໂຕທີ່ຄຸນນະພາບເລີຍ ມັນຈະມີຮູບຟັນເຟືອງເນາະ ໃຫ້ເຮົາເລືອກ ມັນຈະມີ 1CCP ເນາະ ໃຫ້ເຮົາຄລິກເຂົ້າໄປເລີຍເນາະ. ແລ້ວຈະສັງເກດເຫັນມັນຈະມີຫຼາຍລະດັບໃຫ້ເຮົາເລືອກເນາະ ກໍຄື 1CC ອັນນີ້ເປັນອັດຕະໂນມັດເນາະ ແລ້ວກໍ 240 360 ແລ້ວກໍ 480P ແລະ 720P ເນາະ. ແລ້ວເຮົາຈະເລືອກໂຕໃດທີ່ວ່າມັນຄົມຊັດທີ່ສຸດເນາະ ໃຫ້ເຮົາເລືອກໂຕສຸດທ້າຍເລີຍເນາະ ຄລິກເຂົ້າໄປເລີຍເນາະ. ດຽວນີ້ເຮົາຈະມາທົດສອບວ່າເຮົາເລືອກໂຕສຸດທ້າຍແລ້ວມັນຈະສ່ຳໃດເນາະ. ເຮົາຂໍເລີ່ມຕົ້ນວິດີໂອເລີຍ ຫຼິ້ນເລີຍເນາະ ໜຶ່ງ ສອງ ສາມ ປິງ. ສັງເກດເຫັນນະ ເດ ມັນເລີ່ມແຈ້ງແລ້ວແມ່ນບໍ່? ຄືໜັງສືມື້ກີ້ເຫັນມົວ ດຽວນີ້ເດ ສະອາດແມ່ນບໍ່? ເຫັນຊັດເຈນເນາະ. ອັນນີ້ຄືວິທີແກ້ສຳລັບພາບມົວພາບເບີໃນການເບິ່ງຢູທູບເນາະ ກໍງ່າຍໆເນາະ ວິທີແກ້ເນາະ. ກໍລອງໄປເຮັດກັນເບິ່ງເນາະ ເປັນແນວໃດເນາະ ກໍສາມາດຄອມເມັນມາທາງລຸ່ມຂອງວິດີໂອໄດ້ເນາະ. ສຳລັບວິດີໂອນີ້ເຮົາກໍຂໍຈົບພຽງເທົ່ານີ້ເນາະ ແລ້ວເຮົາມາພົບກັນໃໝ່ໃນວິດີໂອຕໍ່ໆໄປເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.